ແບບມັນນັ້ນເດ້. ແມ່ນ. ແມ່ນຢູ່ ເຮົາໄປຕົວນັ້ນໂລດ ບັດເຮົາບາກໄມ້ອອກນະນາຍ ປະກົບໃສ່ກັບເສົານັ້ນນະ. ແບບມັນມີແຕ່ 4 ເຊັນ. ເພາະວ່າຕົ້ນໃຫ້ເອົາເຫຼືອໜ້ອຍໜຶ່ງວ່າ. ຕີນລະແສນລະບໍ່ດຽວນີ້? ອ້າຍສັກຕາຕີນເທົ່າໃດ? ຕີນໜຶ່ງ 780 ໜຶ່ງ. 80. ອັນນີ້ເກນຂຽນເນາະ. ເນາະ. 50 ເຊັນນີ້ຕີນເທົ່າໃດເກາະ? ໜ້າ 15. ຕີນລະແສນບໍ? ເພິ່ນວ່າເພິ່ນສັ່ງນຳເຈົ້າມື້ນັ້ນວ່າຕີນ 80 ພັນບໍ? 80 ກໍໄດ້. ໂດຍ ໄດ້ຫົກຕົວ. ເອົາຂອງອ້າຍ ເອົາເງິນອ້າຍໂລດ. ເອົາງ່າຍໂລດ ຫຼາຍຄັກບາດນີ້ພີ່ນ້ອງເອີຍ. ມາ ເອົາເງິນອ້າຍອອກກ່ອນກໍໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 700,000 ບໍ່? ໂດຍ 720,000. ເອົາໄວ້ ດຽວແປັບໜຶ່ງ 720,000 ແຕ່ມັນຄືແປແຕ່ອັນກະເປົາເຮົານີ້ກະເນາະ. 720,000 ເອົາ ໃຫ້ ບໍ່ມີເງິນທອນ ບໍ່ມີທອນ. ໂດຍ. ໄປ ຄ່ານ້ຳຄ່າໃນ ໂດຍ ຄ່າເອັມຮ້ອຍ ອ້າຍເອີຍ. ໂດຍ ໂດຍ. ໄປ ບໍ່ເປັນຫຍັງດອກ ຕ່າງຊ່ອຍກັນ. ຕື່ນເພິ່ນວ່ານີ້ ກໍຕື່ນນອນເກັບປຸກເລີຍ. ໂອເຄ ໂອເຄ ບໍ່ເປັນຫຍັງ. ເອົາ ພີ່ນ້ອງ ນຳສະເໜີຄລິບນີ້ເນາະ ເຊິ່ງພີ່ນ້ອງເພິ່ນກະລໍຖ້າມາກະດົນພໍສົມຄວນເນາະພີ່ນ້ອງ ຫຼັງຈາກທີ່ທາງບ່າວຕູນໄດ້ເຂົ້າໄປສັ່ງຕີນເສົາໃຫ້ກັບນ້ອງເພິ່ນເນາະ. ພໍດີມື້ນີ້ທາງຮ້ານຄ້າເພິ່ນຊິມາສົ່ງຕີນເສົາພີ່ນ້ອງເອີຍ ຕີນເສົາບ້ານນ້ອງປັອບເນາະ. ບ່າວຕູນກໍໄດ້ຂຶ້ນມາຖ້າຢູ່ນີ້ແຫຼະ ເຮືອນນ້ອງເພິ່ນພີ່ນ້ອງເອີຍ. ເອົາ ກ່ອນອື່ນ ກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນພີ່ນ້ອງເອີຍ ພ້ອມກັບບັນຍາກາດຄຶ້ມຟ້າຄຶ້ມຝົນ ຝົນຊິຕົກລົງມາຮຳຫົວບ່າວຕູນພໍແຮງແຫຼະພີ່ນ້ອງ. ສິບຊິຕົກ ຊາວຊິຕົກ ກະໃຫ້ລົດເພິ່ນມາສົ່ງຕີນເສົາກ່ອນເດ້ເນາະ. ຢ້ານມັນມື່ນເດ້ ບ່າວຕູນກໍໄດ້. ຖ້າວ່າຝົນຕົກນີ້ ທາງຂຶ້ນມານີ້ກໍຄ່ອນຂ້າງຈະຍາກແດ່ໜ້ອຍໜຶ່ງພີ່ນ້ອງ. ເພາະສະນັ້ນແລ້ວ ຖ້ານີ້ເດີເນາະ ຢ່າຟ້າວຕົກເດີ ໃຫ້ຕີນເສົາມາຮອດຈອດເຖິງກ່ອນເນາະ. ເອົາ ກະຫຼັງຈາກທີ່ທາງບ່າວຕູນໄດ້ຕື່ນນອນມາເນາະ ຊື້ຢາຢອດຕາມາຢອດ ແລ້ວກະໄຄແດ່ໜ້ອຍໜຶ່ງພີ່ນ້ອງເອີຍ ຕາບ່າວຕູນກໍໄດ້. ມື້ວານນີ້ເຈັບຄືຕາຊິຫຼຸດນີ້ ເຈັບ ເຈັບ ແສບກໍແສບມື້ວານນີ້ ແດງເບິດໜ່ວຍຕາບ່າວຕູນມື້ວານນີ້ພີ່ນ້ອງເອີຍ. ຂີ່ລົດມາກໍເຊັດນ້ຳຕາມານຳ ໂພດໂພກໍຈັ່ງວ່ານະພີ່ນ້ອງເອີຍ. ຈັກຊິແມ່ນແມງຫຍັງ ໂຕໃຫຍ່ເຕີບຕາມເບິ່ງ ຄຳເປັນແມງໄມ້ແບບໂຕນ້ອຍໆນີ້ຊິບໍ່ປານໃດດອກເນາະ. ອັນນີ້ພີ່ນ້ອງເອີຍ ມາແລ້ວ ມາແລ້ວ ພຸ້ນໆ ເບິ່ງ ປ້າເອີຍ ລະ ພຸ້ນໆ ເປ້ໆ ມາພີ້ເດີ ໄດ້ແມ່ນ ມານີ້. ເອົາລົດຕົວຫັ້ນບໍ່? ເອີ ລົດຕົວນັ້ນແຫຼະ ມາແລ້ວເນາະ. ສະບາຍດີ. ໂດຍ ສະບາຍ. ເອົາ ໜີບໄມ ໄປລັດນຳເພິ່ນພຸ້ນ ມາແລ້ວ. ໂອເຄ ໄປເອີ້ນເອົາເພິ່ນແດ່ນະ. ໄປສັ່ງລົດເຕີບບ່າວຕູນກໍໄດ້ ຖືວ່າຮອບນີ້ກໍບໍ່ເຖິງກັບວ່າດົນຄັກປານໃດ. ເຮືອນນ້ອງເຈດີເພິ່ນພັດອັນນັ້ນພີ່ນ້ອງ ມາແລ້ວ. ໂອເຄ ເອົາ ໂບກ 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 ຍິ້ມເປີຍໂລດທັງນັ້ນ. ອ້າຍລາວມາຜູ້ດຽວຊ້ຳບາດນີ້. ລົງໝ່ອງໃດລະ? ເອົາລົງໝ່ອງນີ້ກໍໄດ້ບໍ່? ໝ່ອງໃດ ໝ່ອງໃດ? ເອົາລົງໝ່ອງໃດດີ? ເຮົາເອົາລົງຢູ່ນີ້ກໍໄດ້ແມ່ນບໍ່? ໄດ້ ຫ້ອງໃດກໍໄດ້. ເອີ ເອົານີ້ເລີຍເນາະ. ໂດຍ. ໂອເຄ ໄປກາງນີ້ລະ ມາຜູ້ດຽວບໍ່ມື້ນີ້? ເອີ ເອີ ນັ້ນລະ. ເອີ ໄວ້ກໍໄດ້ ບໍ່ເຫ່ຍລະຫວາເນາະ ບໍ່ເຫ່ຍລະຫວາ. ຈັກເຊັນນີ້ອ້າຍ ຈັກເຊັນນີ້ນະ? 50. ບໍ່ແມ່ນ 60 ບໍ່? ສ່ຳເກົ່າແຫຼະ. ສ່ຳເກົ່າ. ແມ່ນ ຊຸດກ່ອນນັ້ນກໍ 50 ຫຼາຍສັ່ງ. ເຮົາວ່າສັ່ງຕົວນັ້ນ 60 ແຫຼະ. 50 ເຈົ້າແທກຕົວເກົ່າໄດ້ ກໍວ່າມີຕົວບາກຕົວເກົ່າໄດ້ຕອນນັ້ນ. ແມ່ນບໍ່? ແມ່ນ. ໂອ້ ເຈົ້າເຮັດ 50 ເລີຍ ຂອງຫົວໜ້າວ່າເອົາສ່ຳກັນກັບໂຕເກົ່າວ່າ. ບໍ່ ຕົວນັ້ນມັນຄືສູງກວ່ານີ້ຊະດອກ. ສ່ຳກັນ 50 ສ່ຳກັນ. ບໍ່? ໂດຍ. 50 ເຊັນ. ເນາະ ມັນ ມັນນ້ອຍ ເຮົາເບິ່ງຄືຕ່ຳ. 50 ສ່ຳກັນ. ເອີ ຕົວນັ້ນຄືຈັ່ງວ່າສູງຢູ່ຊະດອກ ແຕ່ວ່າສ່ຳກັນຕິ? ໂດຍ. ອັນດຽວກັນບໍ່? ແມ່ນ. ບລັອກດຽວກັນບໍ່? ເອີ ເບິ່ງຕົວນັ້ນຄືຈະສູງເນາະ. ໂອເຄ ຕົວນີ້ບ່າວຕູນໃຫ້ທາງອ້າຍ ທາງຮ້ານລາວສັ່ງໃຫ້ເຮັດແບບພິເສດແດ່ໜ້ອຍໜຶ່ງ ກໍຄືຈົ່ງບ່າມັນຫຼາຍແດ່. ມັນແບບມັນລະຕື້ນ ມີແຕ່ສີ່ເສັ້ນໜຶ່ງ. ເອີ ແບບມັນຫັ້ນເດ້. ແມ່ນ. ແມ່ນຢູ່ ເຮົາໄປຕົວນັ້ນໂລດ ບັດເຮົາບາກໄມ້ອອກຫັ້ນນະ ປະກົບໃສ່ກັບເສົານັ້ນນະ. ແບບມັນມີແຕ່ສີ່ເສັ້ນ. ເອີ ວ່າບ່າວຕູນໃຫ້ເອົາເດືອໜ້ອຍໜຶ່ງວ່າ ຍິ້ມເປີຍໆຢູ່. ເປັນແນວໃດດຽວນີ້? ດີໃຈ. ນະ? ດີໃຈ. ດີໃຈ. ໂດຍ. ຈົມເອົາຊັ້ນ ດີໃຈລະ. ຍັງບໍ່ໄຫວ. ນະ? ໄດ້. ມັນບໍ່ໜັກ. ຈັ່ງວ່ານີ້ລະ ຕາມອ້າຍລາວກວ່າ ຮອດຢູ່ບໍ່ 50 ໂລນະ? ບໍ່ຮອດ. ຮອດເນາະອ້າຍ. ເອີ ມາແລ້ວພີ່ນ້ອງເອີຍ ມາແລ້ວ. ໜ້າ 15 ພີ່ນ້ອງເອີຍ. ມາ ບາດນີ້ທາງບ່າວຕູນຂໍອະນຸຍາດຈ່າຍເງິນອ້າຍລາວກ່ອນ ແປັບໜຶ່ງເດີ. ໂອເຄ ມາພີ່ອ້າຍ ເທົ່າໃດທັງເບິດ? ຕີນລະແສນ. ຕີນລະແສນລະບໍ່ດຽວນີ້? ອ້າຍສັ່ງຕາຕີນເທົ່າໃດ? ຕີນໜຶ່ງ 780 ໜຶ່ງ. 80. ເອີ ອັນນີ້ເກມຂຽນເນາະ. ເນາະ. ເຮົາຖາມຫົວໜ້າໃຫຍ່. ໂດຍ ໂດຍ. ພວກເສົາພວກຫຍັງກໍໄປເອົາຢູ່ຮ້ານອ້າຍລາວນັ້ນແຫຼະພີ່ນ້ອງເອີຍ. ເຮັດເຮືອນທາງທີມງານກໍໄປເອົານຳປະຈຳ. ຮັລໂຫຼ. ເຫັນແລ້ວ. ອັນນ່າ ບໍ່ວ່າຕີນເສົາຕໍ່ 50 ເຊັນນີ້ ຕີນເທົ່າໃດເກາະ? ໜ້າ 15. ຕີນລະແສນບໍ? ເພິ່ນວ່າເພິ່ນສັ່ງນຳເຈົ້າມື້ນັ້ນວ່າຕີນ 80 ພັນບໍ? 80 ກໍໄດ້. ໂດຍ ເອົາ ເທົ່າໃດບາດນີ້? ລອງໄລ່ເບິ່ງດູ ໄລ່ເບິ່ງນ້ອງປັອບ. ບໍ່ໄດ້ຖືໂທລະສັບມາ. ໂອ້ຍເນາະ. ເອົາ ໃຫ້ຢືມ ໃຫ້ເພິ່ນຢືມກ່ອນ. ເກົ້າເສົາ. ເສົາລະ 80 ໃຫ້ເພິ່ນແຫຼະ ເພິ່ນເຄີຍເຮັດວຽກຢູ່ເດ້. 720,000. 720,000. ໂດຍ. ໂອເຄ ເຈົ້າລືມກົດເງິນອອກມາຊະບໍ່ຈັກປອບ. ຫຶ? ລືມກົດເງິນອອກມາຊະບໍ່ຈັກ. ບໍ່ຮູ້ແຫຼະ ບໍ່ຄືເນາະ. ເອີ ໄປ ຄືອີ່ຫຼີແລ້ວ. ອ້າຍລືມກົດເງິນອອກມາໄດ້ຂອງໂຕນະ. ເອີ ເອົາຂອງອ້າຍ ເອົາເງິນອ້າຍໂລດ. ເອົາຂອງອ້າຍໂລດ. ຫຼາຍຄັກບາດນີ້ພີ່ນ້ອງເອີຍ. ເອີ ມາ ເອົາເງິນອ້າຍອອກກ່ອນກໍໄດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 700,000 ບໍ່? ໂດຍ 720,000. ເອົາໄວ້ ດຽວແປັບໜຶ່ງ 720,000 ແຕ່ມັນຄືແປແຕ່ອັນກະເປົາເຮົານີ້ກະເນາະ 720,000 ເອົາ ໃຫ້ ບໍ່ມີເງິນທອນ ບໍ່ມີທອນ ໂດຍ ໄປ ຄ່ານ້ຳຄ່າໃນ ໂດຍ ຄ່າເອັມຮ້ອຍ ອ້າຍເອີຍ ໂດຍ ໂດຍ ໄປ ບໍ່ເປັນຫຍັງດອກ ຕ່າງຊ່ອຍກັນ ຕື່ນເພິ່ນວ່ານີ້ກໍຕື່ນນອນກຽມປຸກເດ້ ໂອເຄ ໂອເຄ ບໍ່ເປັນຫຍັງເນາະ ມາຮຽບຮ້ອຍ ໂດຍ ດີໃຈ ດີໃຈບໍ່? ໂດຍ ແນ່ ເອົາ ກໍຖືວ່າໄດ້ມາຮອດແລ້ວພີ່ນ້ອງເອີຍ ໂດຍ ເພາະວ່າສັ່ງເປັນແບບເກົ່າວ່າຊັ້ນ ໂດຍ ເນາະ ໂດຍ ໄປລູບໄປບາຍເບິ່ງແດ່ ຈັກວ່າມີຕົວເລກນຳແດ່ບໍ່ຈັກ ເອົາຢູ່ໃສ? ນະ ຈັ່ງວ່າລະ ຫາເບິ່ງລະ ເປັນແນວໃດ? ມັນບໍ່ມີ ດຽວໃຫ້ເພິ່ນແຕ່ງອີກພີ່ນ້ອງເອີຍ ເນາະ ໃຫ້ສັ່ງໄວ້ຮອບກ່ອນໆນະ ໂດຍ ທີແລກວ່າຊິເອົາຕີນພຽງໃຫ້ແຫຼະ ກໍເລີຍຢ້ານມັນບໍ່ແໜ້ນໜາ ໂດຍ ກໍຊິວ່ານະ ໂດຍ ກໍເລີຍສັ່ງເອົາເປັນບ່າບາກນີ້ ໂດຍ ເວລານັ້ນລະເຮົາປະກົບໄມ້ເດ້ ແມ່ນ ກໍຊິວ່ານະ ໂດຍ ເອົາ ໃຫ້ລາວເອົາລົດອອກກ່ອນພີ່ນ້ອງເອີຍ ໂອເຄ ຂອບໃຈຫຼາຍໆເດີ ເດີ ຂອບໃຈເດີ ໂອ້ຍ ໂອ້ຍ ພາວະນາຢູ່ມື້ກີ້ນີ້ນະ ຢ້ານ ບໍ່ໄດ້ຢ້ານຫຍັງດອກ ຢ້ານອັນນີ້ ຝົນມັນຊິຕົກ ແມ່ນບໍ່? ມັນມຸມນີ້ກໍໄດ້ຫຼາຍ ໂອເຄ ນັ່ງບ່ອນນີ້ບໍ່? ໂດຍ ໂທ້ ນັ່ງທັບເພິ່ນເລີຍບາດນີ້ ເອົາ ຖືວ່າໄດ້ມາຮອດຈອດເຖິງເປັນທີ່ຮຽບຮ້ອຍບາດນີ້ ໂດຍ ເນາະ ໂດຍ ເພາະວ່າທຸກຄົນ FC ເພິ່ນກໍ ບໍ່ຕູນເດ້ວ່າຊັ້ນ ຈັດຕຽມມາໄວ້ຖ້າໃຫ້ນ້ອງເພິ່ນໂລດເດີວ່າຊັ້ນ ຕີນເສົາ ໂດຍ ແລ້ວກໍກະກຽມໄວ້ໃຫ້ທາງນ້ອງເພິ່ນ ລະຫວ່າງລໍງົບເພີ່ມເຕີມມາວ່າຊັ້ນ ໂດຍ ເນາະ ໂຕນີ້ນີ້ບໍ່ຕູນໃຫ້ເອົາເລິກໆແດ່ໜ້ອຍໜຶ່ງ ໂດຍ ແທ້ຈິງມັນນັ້ນເຫຼືອຈັກເຊັນບໍ່ ຫຼືວ່າເຫຼືອ 4 ເຊັນ ມັນຊິເຫຼືອຢູ່ສ່ຳນີ້ ໂດຍ ນີ້ ທີ່ເຫຼືອແມ່ນແນບເຕັມນີ້ເລີຍ ໂດຍ ແລ້ວບາດນີ້ແຫຼະເຮົາໄປບາກໄມ້ໂຕນັ້ນ ໂດຍ ທີ່ເຮົາຊິບາກເປັນບ່າ ແລ້ວກໍເອົາມາແນບໃສ່ກັບນີ້ ແລ້ວມັນຍັງເຫຼືອໄມ້ນະໜ້ອຍດຽວ ໂດຍ ຫັ້ນນະ ກໍເລີຍເອົາໃຫ້ເພິ່ນເຫຼືອຫຼາຍໆແດ່ ໂດຍ ເວລາເຮົາບາກເສົາ ໄມ້ມັນຈັ່ງໄດ້ໜາແດ່ໜ້ອຍໜຶ່ງ ໂດຍ ນະ ກໍເລີຍໃຫ້ເພິ່ນເຮັດກະນອກແບບແດ່ໜ້ອຍໜຶ່ງພີ່ນ້ອງເອີຍ ໂດຍ ມາແລ້ວພີ່ນ້ອງເອີຍ ນັບເບິ່ງດູ ສີ່ ສີ່ ແປດ ເກົ້າ ເກົ້າເສົາພີ່ນ້ອງເອີຍ ໂດຍ ຖືວ່າໄດ້ຄົບແລ້ວໃນຊຸດນີ້ ໂດຍ ເນາະ ໂດຍ ຄັກລະ ບາດນີ້ມີແຕ່ວ່າເຮົາເອົາໄປທີລະຢ່າງໄປ ໂດຍ ທີລະຢ່າງໄປ ໂດຍ ໄດ້ໂຕນີ້ແລ້ວກໍຖືວ່າສະບາຍຫາຍຫ່ວງໄປອີກຂັ້ນຕອນໜຶ່ງ ໂດຍ ມີແຕ່ວ່າງົບມາໄວ້ ມາອີກບາດນີ້ກໍແມ່ນເປັນໄມ້ ພວກໄມ້ 48 ພວກໄມ້ 5 ຄູນ 10 5 ຄູນ 12 5 ຄູນ 15 ຊຸດເຄື່ອງເຮືອນນັ້ນແຫຼະ ບາດນີ້ ເອົາ ອີ່ຫຼີແຫຼະ ໂດຍ ຍັງຖ້າໂຕນັ້ນບາດນີ້ເນາະ ໂດຍ ຖືວ່າໃຊ້ງົບກະຄ່ອນຂ້າງຈະຫຼາຍແດ່ໂຕນະ ໂດຍ ຖ້າວ່າເອົາຂະໜາດຊ່ຳເຮືອນນ້ອງເຈດີ ຊົງແບບຊັ້ນ ເທົ່າໃດກໍອາຈານລາວສັ່ງພີ່ນ້ອງເອີຍ ສະເພາະຊຸດນັ້ນນະ ໂດຍ ເກືອບຈະວ່າ 30 ພຸ້ນບໍ່ຈັກ ລືມແລ້ວບໍ່ຕູນກໍໄດ້ ໂດຍ ໜັກຢູ່ 30 ລ້ານບໍ່ ຄ່າຊ່າງ ຄ່າຊ່າງ ສະເພາະຄ່າຊ່າງຕ່າງຫາກ ໂດຍ ຊຸດໄມ້ເຄື່ອງເຮືອນ ເຮັດເຮືອນນີ້ຕ່າງຫາກ ໂດຍ ໂອ້ ຄືແພງແທ້ ຄືແພງແທ້ ຊ່ຳເຮືອນໂຕນີ້ຄືກັນ ໂອ້ ໂຕນີ້ຍັງໂຫດແລ້ວລະເອີຍ 30 ຊ່າງຫັ້ນບໍ່ ຄ່າຊ່າງຫັ້ນບໍ່ ແຕ່ວ່າໄມ້ເພິ່ນຊື້ມາເທົ່າໃດ? ບໍ່ຮູ້ຄືກັນ ຫຼາຍເຕີບ ໜັກຢູ່ເດ້ເນາະ ໂດຍ ແຕ່ວ່າຄ່າສ້າງ 30,000 ຄືກັນ. ແຕ່ວ່າຫຼັງໃຫຍ່ເນາະເຮີ້ຍເນາະ. ໂດຍ. ຄັກໆໆ ສ້າງຢູ່ໃນບ້ານນີ້ບໍ່? ຮະ? ສ້າງໃນບ້ານນີ້ບໍ່ເພິ່ນເຮັດ? ບໍ່ແມ່ນ ຈັກຄົນບ້ານໃດ ຂ້ອຍກໍບໍ່ຮູ້ຄືກັນ. ເພິ່ນເອົາມາແຕ່ທາງໃດ? ຂ້ອຍບໍ່ຮູ້ ເພາະວ່າບໍ່ຄ່ອຍຖາມ ແຕ່ວ່າເພິ່ນຮູ້ຈັກ. ງາມໄດ໋ ສີໄມ້ລາຍມືເພິ່ນກໍໄດ້. ຍັງບໍ່ຮູ້ຄືກັນ ບໍ່ຮູ້ນຳເພິ່ນຄືກັນ. ບໍ່ຮູ້ນຳເພິ່ນຄືກັນ. ໂດຍ. ກິນເຂົ້າແລ້ວບໍ່ມື້ນີ້? ຍັງ. ຍັງຢູ່? ໂດຍ. ຕັ້ງແຕ່ເຊົ້າມານີ້ໄດ໋. ໂດຍ. ຕົວຈັ່ງພໍຈັ່ງວ່າຫຸ່ນດີພີ່ນ້ອງ. ຕາຍ ວ່າຫຸ່ນດີ ຕຸ້ຍແລ້ວບັດນີ້. ຕຸ້ຍແຫຼະ. ຈັກໂລຕຸ້ຍນະ? ບໍ່ຮູ້ຄືກັນ ວ່າໄດ້ເຕັດເບິ່ງ. ຫຸ່ນຊ່ຳນີ້ຕຸ້ຍວ່າຊັ້ນ. ຕຸ້ຍ. ເອີຍເນາະ. ໂດຍ. ແຕ່ວ່າຈ້ອຍນີ້ຊິຊ່ຳໃດນີ້? ແຕ່ວ່າຈ້ອຍຊ່ຳໃດຈ້ອຍນີ້? ບໍ່ຮູ້ຄືກັນ. ເອົາ ພໍດີນີ້ແຫຼະພີ່ນ້ອງ ບ່າວໂຕນກະຖ້າຕົວນີ້ແຫຼະ. ໂດຍ. ຕີນເສົານີ້. ໂດຍ. ເພາະວ່າມັນ ບ່າວໂຕນສັ່ງຖ້າຕັ້ງແຕ່ເສົາມາ ເສົາມາຄົບ. ບ່າວໂຕນສັ່ງກ່ອນທີ່ເສົາຈະມາຄົບ. ໂດຍ. ຈັ່ງໃຫ້ສັ່ງໃຫ້ລ່ວງໜ້າແຫຼະ ເພາະວ່າຫຍັງວ່າຕິ ເພາະວ່າທາງຮ້ານເພິ່ນມັນຄ່ອນຂ້າງຈະຊ້າແດ່ ທາງບ່າວໂຕນກໍເລີຍສັ່ງໄວ້ເນີ້ນໆ ແຕ່ກໍບໍ່ໄດ້ຖ່າຍຄລິບດອກ ບ່າວໂຕນເຂົ້າໄປແວະສັ່ງ. ໂດຍ. ຖືວ່າລອບນີ້ກໍຖືວ່າໄດ້ໄວເຕີບເດ້. ໂດຍ. ຂອງເຈົ້ານີ້. ໂດຍ. ຕີນເສົານີ້. ໂດຍ. ຂອງນ້ອງໃຈດີນີ້ ບ່າວໂຕນສັ່ງເດືອນເມສາ. ໂດຍ. ວັນທີ 8 ທີ 9 ນີ້ແຫຼະ ກ່ອນຈະລົງໄປຫຼິ້ນບຸນສົງການ. ໂດຍ. ເບິດເດືອນເມສາແລ້ວກໍແລ້ວ ຄັດມາອີກບາດນີ້. ໂດຍ. ເບິດເດືອນອີກ 2 ເດືອນ. ອໍ ເຕັມໆ. ຄືດົນແທ້. ແລ້ວກໍງານເພິ່ນຫຼາຍເດ້. ໂດຍ. ເພິ່ນຫຼອມເສົາ ຫຼໍ່ເສົາ ແລ້ວມັນເລີຍຄ່ອນຂ້າງຈະຊ້າແດ່ໜ້ອຍໜຶ່ງ. ໂດຍ. ຖືວ່າລອບນີ້ຖືວ່າໄວເດ້ລອບນີ້. ໂດຍ. ຊ່າງຕົວນີ້ມັນຢູ່ໃສ? ອັນນັ້ນເດ້ ຢູ່ວັງ ບ້ານດົງນີ້ບໍ່? ມີຮ້ານດຽວທີ່ເພິ່ນເຮັດຫຼອມເສົາ ອຸປະກອນກໍ່ສ້າງນະ. ຮູ້ແລ້ວ. ຮູ້ແລ້ວບໍ່? ໂດຍ ຮູ້ແລ້ວ. ຮ້ານນັ້ນແຫຼະ. ຈັກ ຈັກຢູ່ບໍ່? ຊື່ວ່າ ຂ້ອຍລືມແລ້ວ. ແຕ່ກີ້ຮູ້ນະ ແບບຂ້ອຍຢູ່ຮ້ານຂາຍເຄື່ອງຫັ້ນລະ ເພິ່ນແບບຊິເອົາປູນ ຫຼືວ່າເອົາແບບອັນນັ້ນເດ້ ເອົາເຫຼັກຈັ່ງຊີ້ນະ ເພິ່ນມາເອົາຢູ່ຮ້ານຂ້ອຍຢູ່ຫັ້ນຕະຫຼອດເລີຍ. ນັ້ນແຫຼະ ນັ້ນແຫຼະ ຮ້ານເຮືອນພໍ່ໃຫຍ່ບ້ານນີ້ລະຫວາ? ໂດຍ. ແມ່ນລະຫວາເນາະ? ເຮືອນພໍ່ໃຫຍ່ບ້ານ ເຮືອນຢູ່ນີ້ພີ່ນ້ອງເອີຍ ທາງຂຶ້ນມານີ້ແຫຼະ ບ່າວໂຕນ ໂດຍ ມັນໄປສັ່ງຢູ່ຫັ້ນແຫຼະ ປະຈຳ ທາງທີມງານກະໄປສັ່ງເສົາສັ່ງບລັອກນູ້ນນີ້ນັ້ນ ກະແມ່ນຢູ່ໃນຫັ້ນ. ໂດຍ. ອຸປະກອນຕ່າງໆ ໂດຍ ກ່ຽວກັບເຮັດເຮືອນເຮັດຊານ. ໂດຍ. ເບິ່ງຄືຊົງຢາກນອນແທ້. ກະຫາກະຕື່ນແຕ່ນອນ ເພາະວ່າມື້ນີ້ບໍ່ໄດ້ເຮັດຫຍັງເດ້. ໂອ້ ວັນອາທິດ. ໂດຍ. ວັນສຳບາຍ. ໂດຍ. ຈັກພໍແລ້ວຊັ້ນເນາະ. ໂດຍ. ໄປຫາໜໍ່ໄມ້ກໍບໍ່ໄດ້ບໍ່ເຮີ້ຍ? ບໍ່ໄດ້ ມີແຕ່ຢູ່ເຮືອນ. ຢູ່ເຮືອນຢ່າງດຽວ. ໂດຍ. ແລ້ວກໍໄປຫຼິ້ນ ໃຫ້ຄົນມີເງິນເຂົາກໍໄປຫຼິ້ນ ໄປທ່ຽວ. ໂດຍ. ແຕ່ວ່າເຮົາບໍ່ມີກໍເລີຍຢູ່ເຮືອນນອນ. ໂດຍ. ຊັ້ນບໍ່ ຊັ້ນເນາະ. ໂດຍ. ໂອ້ຍ ກໍຄັກໄປອີກແບບເດ້ເນາະ. ໂດຍ. ຄ້າຍໆໂຮງການ ໂຮງງານເພິ່ນນະ ໂຮງງານເພິ່ນນະພີ່ນ້ອງ. ໂດຍ. ແບບວ່າວັນອາທິດນີ້ ມີມື້ພັກ. ມີມື້ພັກຈັ່ງຊີ້ນະ. ໂດຍ. ແມ່ນສຳບາຍ. ໂດຍ ມີມື້ພັກ ເຮົາເຮັດຫຍັງວັນອາທິດເຮົາກໍຕ້ອງພັກເບິດ. ເຮົາບໍ່ສາມາດເຮັດຫຍັງໄດ້ແລ້ວ ເພາະວ່າມື້ນີ້ເປັນມື້ພັກຜ່ອນ. ໂດຍ. ໂອ້ ຄັກໆໆ ມີແຕ່ນອນແລ້ວກໍກິນ ນອກຈາກຫັ້ນກໍໄປຫຼິ້ນ. ສະເພາະມື້ດຽວ. ໂດຍ. ຖ້າຫຼາຍກວ່າຫັ້ນນີ້ກໍບໍ່ໄດ້ອີກເດ້ເນາະ. ໂດຍ. ເອົາ ແບບວ່າສົມມຸດແບບມັນສຸກເສີນເດ້ ອັນນີ້ບ່າວຕູນຖາມເພື່ອຄວາມຮູ້ເດີພີ່ນ້ອງເດີ. ໂດຍ. ແບບວ່າມັນບາງເທື່ອເຮົາວຽກແບບຈຳເປັນນີ້ ມັນຕົງກັບວັນອາທິດເລີຍພໍດີນີ້ ເຮົາຊິເຮັດຈັ່ງໃດ? ກະບໍ່ຮູ້ຄືກັນ ເຫັນ ຖ້າຢາກໃຫ້ແບບ ຖ້າເປັນໄປໄດ້ກໍຢາກແບບວ່າບໍ່ຢາກໃຫ້ຕົງມື້ຫັ້ນ ແຕ່ຖ້າວ່າຕົງອີ່ຫຼີ ເຮົາກໍບໍ່ຮູ້ວ່າຊິເຮັດຫຍັງ ບາງເທື່ອຄືກັບເຮົາເຮັດຜິດຫັ້ນແຫຼະ ແມ່ນບໍ່? ກໍຄືແບບຫັ້ນ ບາງເທື່ອເຮົາເຮັດໄປແລ້ວແບບບໍ່ມີຄົນຄຸ້ມຄອງເຮົາເດ້. ໂດຍ ເພາະວ່າມື້ນີ້ເປັນມື້ພັກເບິດ. ເອົາ ແບບບາງເທື່ອແບບ ເອົາ ຍົກຕົວຢ່າງກໍລະນີແບບວ່າ ຊິປຽບທຽບຈັ່ງໃດບໍ່ ເຮົາກໍຕ້ອງເຮັດ ເພາະວ່າມັນຈຳເປັນເນາະ ແມ່ນບໍ່? ໂດຍ ຖ້າເຮົາບໍ່ເຫັນແກ່ໂຕດີທີ່ສຸດ ເຮົາຕ້ອງຢຸດ ເພາະວ່າມື້ນີ້ຫັ້ນເປັນມື້ແບບທີ່ແບບເຮົາເຊື່ອພະເຈົ້າ ເຫັນບໍ່? ເພາະວ່າມື້ນີ້ຫັ້ນສຳເລັດເສັດສິ້ນທຸກສິ່ງທຸກຢ່າງແລ້ວ ເພາະວ່າເປັນມື້ພັກຜ່ອນເດ້ ຄົບວັນທີ 7 ແມ່ນບໍ່? 7 ມື້ເດ້. ກໍຕ້ອງໄດ້ພັກ. ເອີເນາະ ແຕ່ວ່າມັນ ຖ້າວ່າທົ່ວໄປດີກໍແມ່ນ ຄັນບໍ່ຈຳເປັນດີກໍແມ່ນບໍ່ໄດ້ເຮັດນະມື້ນີ້ເນາະ. ໂດຍ. ແມ່ນວັນພັກຜ່ອນ. ໂດຍ ພີ່ນ້ອງເອີຍ ນີ້ຄືສາສະໜາທີ່ນ້ອງເພິ່ນນັບຖືຢູ່. ໂດຍ. ເນາະ ອີກສາສະໜາໜຶ່ງ ສາສະໜາຜີນີ້ ຜູ້ເພິ່ນຖືຜີນີ້ບໍ່ກ່ຽວເດ້ເນາະ. ບໍ່ກ່ຽວ ຢາກຢຸດມື້ໃດກໍຢຸດ. ແຕ່ເຮົາຫັ້ນມື້ອື່ນເຮົາຢາກຢຸດແບບກໍຢຸດໄດ້ເບິດ ແລ້ວແຕ່ເຮົາ. ແຕ່ວ່າມື້ນີ້ຫັ້ນ ເຖິງເຮົາຊິເຮັດຫຍັງກະ ຫຼືວ່າວຽກອີ່ຫຍັງເຮົາກໍຕ້ອງຢຸດ ເຫັນບໍ່? ຂະໜາດໄປເຮັດວຽກເຮົາຕ້ອງຢຸດ. ຖ້າວຽກເຮົາຈຳເປັນອີ່ຫຼີຫັ້ນກໍບໍ່ຮູ້ແລ້ວ ມັນກໍເປັນຍ້ອນໃຈເຮົາ ເພາະວ່າຕ້ອງການຫຼາຍຫັ້ນເດ້. ຍັງໂລກເຂົາແບບນີ້ ປະມານນັ້ນ. ໂດຍ ເພາະວ່າມື້ນີ້ເປັນມື້ທີ່ພະເຈົ້າພັກຜ່ອນເດ້. ເພາະວ່າເຮັດຫຍັງສຳເລັດໝົດແລ້ວເດ້ ທຸກສິ່ງທຸກຢ່າງແລ້ວເນາະ. ໂດຍ. ເອີ ເອົາ ກໍດີລະພີ່ນ້ອງເອີຍ ກໍຕ່າງພັກຜ່ອນນັ້ນແຫຼະ ຄືເຮົາເຮັດ ໂດຍ ໂຮງການໂຮງງານເນາະ ໄປຮັບ ໂດຍ ການຮັບງານ ເຮັດວຽກເຮັດງານນີ້ນະພີ່ນ້ອງເອີຍ. ໂດຍ ວັນອາທິດຢຸດມື້ໜຶ່ງ ຕ່າງພັກຜ່ອນ. ໂດຍ. ຕື່ນມາວັນຈັນຮອດວັນສຸກ ວັນເສົາ ແລ້ວກໍລຸຍງານຫັ້ນນະພີ່ນ້ອງ. ໂດຍ. ຕື່ນມາໄດ້ຢຸດວັນອາທິດ. ໂດຍ ຄືກັນ ຄືກັບໂຮງງານກໍຄືກັນ ເຫັນບໍ່? ເຮົາເຮັດວຽກຫັ້ນ ຄັນແບບບາງໂຮງງານຫັ້ນ ກະເຂົາໃຫ້ເຮົາຢຸດແມ່ນບໍ່? ເພາະວ່າວຽກຂອງເຂົາຫັ້ນ ເຖິງຊິຫຼາຍຫຼືບໍ່ຫຼາຍ ເຂົາກໍຕ້ອງໃຫ້ຢຸດແມ່ນບໍ່? ຕາມກົດກະຕິກາມັນ. ໂດຍ. ນອກຈາກວ່າເພິ່ນເລັ່ງງານເນາະ ຜູ້ໃດ ໂດຍ ຢາກເຮັດເນາະ. ໂດຍ. ຜູ້ໃດຢາກເຮັດແບບທຳໂອທີຈັ່ງຊີ້ເນາະ. ໂດຍ. ວັນອາທິດກະເຮັດໄດ້ເນາະ. ໂດຍ. ແຕ່ກໍຕ້ອງໄດ້ຄ່າແຮງສອງເທົ່າ. ໂດຍ. ຈາກວັນໜຶ່ງ ວັນລະ 200,000 ສົມມຸດເນາະ ຖ້າວ່າເຮົາເຮັດວັນອາທິດນີ້ແມ່ນໄດ້ 400,000 ເນາະ. ແມ່ນບໍ່? ເອົ້າ ແນວນັ້ນເດ້ ຢູ່ໂຮງງານຢູ່ຝັ່ງໄທນີ້. ໂດຍ. ໂຮງງານທີ່ເພິ່ນຈ້າງແບບວ່າວັນອາທິດແບບເຮົາເຮັດໂອຫັ້ນນະ ເຮົາຊິໄດ້ພິເສດ. ເອົ້າ ແມ່ນບໍ່? ເອີ ວັນພິເສດ. ຄັນຊັ້ນກໍດີເນາະ. ເອີ ສົມມຸດວ່າເພິ່ນ ສົມມຸດວ່າເພິ່ນຈ້າງມື້ໜຶ່ງ 300 ນີ້ ຖ້າເຮົາເຮັດວັນອາທິດນະ ວັນພິເສດນະ ເພິ່ນຊິໃຫ້ບວກອີກ 300 ເປັນ 600 ມື້ດຽວນະ. ຄັນເຮົາຊິຢຸດ ຢຸດມື້ອື່ນນີ້ກໍໄດ້ເນາະ. ເຮົາບໍ່ຢຸດມື້ວັນອາທິດແລ້ວ. ປະມານນັ້ນນະນາ. ໂດຍ ອັນນີ້ຕາມທີ່ບ່າວຕູນເຄີຍເຮັດມາ. ໂດຍ ພີ່ນ້ອງເອີຍ. ເນາະ ກໍຍັງວ່າຢູ່ ມັນຄືແປໆຊະດອກ. ມັນດີຢູ່ພີ້. ໃສອັນໃບບິນຢູ່ໃສເກາະຄືນີ້? ຂ້ອຍບໍ່ຮູ້ກັນ. ໂອ້ ຕົກໃຈເບິດເນາະພີ່ນ້ອງ. ບ່າວຕູນກໍເຄີຍສັ່ງນຳເພິ່ນ 70-80 ພັນຫັ້ນນະ. ຕີນເສົານີ້ໜ້າ 15 ນີ້ ເພິ່ນຂຽນມານີ້ ພັດເສົາລາຄາ ເສົາລະແສນ. ບ່າວຕູນກໍໄດ້ໃຫ້ເພິ່ນໂທຕາມເບິ່ງ. ເກີນເສົາລະແສນ 900,000 ພຸ້ນນະ. ພຸ້ນແຫຼ້ວ. ແມ່ນ. ເກືອບລ້ານພຸ້ນແຫຼ້ວຫຼ້າເອີຍ. ໂດຍ. ດີເດີທີ່ອ້າຍຄິດໄວ ອ້າຍສັ່ງກັນຫົວລະ 80 ແມ່ນບໍ່? ກໍເລີຍ ເພາະວ່າທາງອ້າຍລາວແຫຼະ ເຈົ້າຂອງຮ້ານແຫຼະ ເພິ່ນເປັນຄົນເວົ້າເອງເດ້. ໂດຍ. ທາງອ້າຍກໍຖາມລາຄານັ້ນແຫຼະວ່າ ໂດຍ ຍາວສ່ຳນີ້ ໜ້າສ່ຳນີ້ ມັນເສົາເທົ່າໃດ? ໂດຍ. 70-80 ນີ້ແຫຼະວ່າຊັ້ນ. ໂອເຄ. ໂດຍ ເພາະວ່າອ້າຍສັ່ງໄປໃຫ້ເຮືອນນ້ອງໃຈດີເດ້. ໂດຍ. ສ່ຳນີ້ຄືກັນບໍ່? ສ່ຳນີ້ແຫຼະ. ເພິ່ນວ່າເອົາບລັອກດຽວກັນເດີວ່າຊັ້ນ. ໂດຍ. ຫາກແຕ່ວ່າບ່າວຕູນເບິ່ງຄືວ່າມັນຢາກຕ່ຳໜ້ອຍໜຶ່ງ. ໂດຍ. ເພາະວ່າໂຕນັ້ນ 60 ລາວວ່າ ບ່າວຕູນກໍໄປສັ່ງນຳອ້າຍລາວຫັ້ນແຫຼະ. ໂດຍ. ຜູ້ເຈົ້າຂອງຮ້ານນັ້ນ. ໂດຍ. ເອົາສ່ຳເກົ່າ 60 ເຊັນ ໜ້າ 15 ເດີວ່າ. ລາວວ່າເຮັດບລັອກດຽວ ມັນຄືຈັ່ງວ່າເຕ້ຍໆໜ້ອຍໜຶ່ງເນາະ 50 ເຊັນ. ເປັນຫຍັງ ມີແຕ່ຄຳຊ່າງເພິ່ນມາເຮັດ ເຮົາກໍຈັ່ງຄ່ອຍເລື່ອນໂຕນີ້ເອົາ. ໂດຍ. ເລື່ອນໂຕນີ້ໂຕເສົາເອົາ. ໂດຍ. ເຮົາກໍບໍ່ຕ້ອງຈົ່ງອັນໂຕນັ້ນມັນຕ່ຳ. ໂດຍ. ໃຫ້ມັນໄດ້ຢູ່ລະດັບ 8 ແມັດ 80 ຫາແມັດ 90. ໂດຍ. ຕາລາງເຮືອນນະນະ ພື້ນເຮືອນ. ອໍ ໂດຍ. ໃຫ້ມັນວິດຂົວວິດຫຍັງ ພໍໄດ້ຢູ່. ແມ່ນ. ໂດຍ. ໃຫ້ມັນສູງໆ ຊິບໍ່ມຸ່ງໄປຢູ່ເຮືອນເຂົາແລ້ວ. ຮະ? ເຄີຍບອກວ່າຄັນເຮົາມີເຮືອນແລ້ວ ຊິບໍ່ມຸ່ງໄປຢູ່ເຮືອນເຂົາເຈົ້າແລ້ວ. ຢູ່ໃນເຮືອນຕົວເອງ. ອັນນີ້ລະຢູ່ໃນເຮືອນຂ້ອຍລະມັນຮ້ອນ. ຮ້ອນແຮງ ແທບຊິຢູ່ບໍ່ໄຫວເລີຍ. ປົກກະຕິແລ້ວພີ່ນ້ອງເອີຍ ເບິ່ງບໍ່ຕູນສັນເບິ່ງນີ້. ໂດຍ. ມັນເປັນສັງກະສີຫັ້ນນະ. ໂດຍ. ນະ ມັນຮ້ອນອົບເອົ້າບາດນີ້. ຖ້າວ່າໜ້າໜາວໄຄຢູ່ເນາະ. ໂດຍ. ຍັງພໍໄຄແດ່ ເຫັນວ່າ ໜ້າໜາວມັນກໍໜາວອີກ. ເຢັນອີກຕິ. ໂດຍ. ອັນໃດກໍບໍ່ດີເນາະເອີຍ. ໂດຍ. ໜ້າໜາວກໍໜາວອີກ. ເຢັນແຮງ. ແມ່ນ. ອັນຕະລາຍຢູ່ໂຕນີ້ກໍໄດ້. ໂດຍ. ໜ້າຮ້ອນກໍຮ້ອນແທ້ຮ້ອນວ່າ ໜ້າໜາວກໍເຢັນແທ້ເຢັນວ່າ. ອັນໃດກໍມັນບໍ່ສົມດຸນເບິດເນາະ. ໂດຍ. ແຖມເຮືອນຂ້ອຍບໍ່ມີປະຕູເດ້ ເຫັນ. ແລ້ວບັດນີ້ຫັ້ນ ຄືກັບເຮົານອນຢູ່ນອກເລີຍນະ. ແມ່ນບໍ່? ມັນຄ້າຍໆແບບຫັ້ນເລີຍ ຄືວ່າເຮົານອນຢູ່ນອກ ເຮົາໄປເອົາແບບ ເອົາກະສາມ ເອົາສາມບໍ ເອົາຫຍັງຫັ້ນ ໂຕເຮົາ ຂ້ອຍເວົ້າບໍ່ເປັນໂຕຫັ້ນເດ້ ແລ້ວເຮົາກໍປູ ແລ້ວເຮົາກໍນອນຫັ້ນເດ້ ແມ່ນບໍ່? ສາດ ກະສາດບໍ? ສາດປູ ສາດຕາກແດດ. ຄືກັບວ່າສາດຫັ້ນເຮົາປູຢູ່ນອກນີ້ ຄືກັບເຮົານອນຢູ່ນອກນີ້ເລີຍເດ້ ເພາະວ່າຖ້າຮອດຍາມໜາວນະ ຄືກັບວ່າບໍ່ມີໂຕອີ່ຫຍັງມາກັ້ນເດ້ນະ ມັນໜາວແຮງ. ຄືກັບຍາມຮ້ອນນີ້ກໍຄືກັນ. ຄືກັບຕາກແດດນັ້ນແຫຼະ ອີ່ຫຼີ. ແບບຄັນມີປະຕູແດ່ຍາມໜາວ ມັນກໍຍັງໄຄແດ່ ເພາະວ່າລົມບໍ່ໄດ້ເຂົ້າ ເຫັນບໍ່? ແຕ່ນີ້ຫັ້ນ ຄືກັບຊົມວິວຫັ້ນນະ. ບໍ່ຕິແຫຼະເນາະ. ໂດຍ. ວ່າໃດໆ ພີ່ນ້ອງເອີຍ. ໂດຍ. ເຂົ້າໃຈຢູ່ ເຮັດແນວໃດຊະ. ໂດຍ. ເອົາ ກໍຖືວ່າໄດ້ໃນສ່ວນໜຶ່ງແລ້ວເດີພີ່ນ້ອງເດີ. ໂດຍ. ແຈ້ງພໍ່ແມ່ພີ່ນ້ອງ FC ໂດຍ ເບິດສູ່ຄູ່ສູ່ຄົນ ຜູ້ໃຫຍ່ໃຈດີເບິດທຸກທ່ານ. ໂດຍ. ເນາະ ແລ້ວກໍໃຫ້ຮັບຮູ້ນຳກັນເນາະ. ໂດຍ. ໄດ້ມາຄົບແລ້ວ. ໂດຍ. ເກົ້າເສົາ. ໂດຍ. ຕີນເສົາເນາະ ເສົານີ້ກໍມາຄົບແລ້ວບາດນີ້ ມີແຕ່ວ່າຖ້າຊຸດເຄື່ອງເຮືອນ. ໂດຍ. ແລ້ວກໍມີງົບມາກໍແມ່ນຄ່າຊ່າງພີ່ນ້ອງ ແລ້ວກໍໄມ້ຝາເຊລາ. ໂດຍ. ແຜ່ນອາລູຊິງ. ເອົ້າ ໄມ້ເຊລາເຮົາຊິເຮັດຫຍັງອະ? ຮະ? ໄມ້ເຊລາເຮົາຊິເຮັດຫຍັງ? ເອົາ ຝາເຮືອນເຈົ້າ ຍົກຂຶ້ນແລ້ວຊິເອົາສັງກະສີອ້ອມຄືເກົ່າບໍ? ບໍ່. ມາແອ້ມເຮືອນ. ແມ່ນບໍ່? ຄືກັບໂຕນັ້ນຫັ້ນບໍ່? ບໍ່ ໂຕນີ້ມັນເປັນໄມ້ອັນນີ້ນະ. ອໍ ເອົ້າ ຄັນເຮົາເອົາໄມ້ແລ້ວມັນແພງບໍ່? ແນວມັນແຫຼະ ຄ່າຊ່າງເພິ່ນກໍຊິບວກເພີ່ມ. ອໍ ໂດຍ. ເພາະວ່າເພິ່ນກົບເລີຍ. ໂດຍ. ອັນນີ້ເພິ່ນໄມ້ຝາເຊລານີ້ ເຈົ້າບໍ່ເຫັນບໍ່? ມີບໍ່ໂຮງງານ? ມີ. ມີບໍ່? ໂດຍ. ນັ້ນແຫຼະ. ໂດຍ. ແບບນັ້ນແຫຼະ. ໂດຍ. ຂາຍເທົ່າໃດຢູ່ໂຮງງານ ບາງເຈົ້າເຮັດແຜ່ນໜຶ່ງ? ແຜ່ນໜຶ່ງບໍ່? ກໍຖືວ່າແພງເຕີບຢູ່ ປະມານໂຕບາງໆກໍ 120,000 ຫຼືວ່າ 130,000 ແມ່ນບໍ່? ບາງເທື່ອກໍ 125,000. ເບິ່ງວ່າພີ່ນ້ອງເອີຍ. ແຕ່ຖ້າເປັນໄມ້ແປ້ນຫັ້ນກໍຄືກັນ. ແພງ ແລະມັນຊິເປືອງຫຼາຍຢ່າງ ເປືອງຫຼາຍຢ່າງແບບໃດຕິ? ໜຶ່ງ ຄ່າຊ່າງເພິ່ນກໍຊິບວກເພີ່ມ. ແມ່ນບໍ່? ເອົ້າ ຄືວ່າໂຕນີ້ຫັ້ນເຂົາບໍ່ບວກເພີ່ມ. ເອົ້າ ບາງຊ່າງເດ້. ໂດຍ. ເພິ່ນຊິຄິດໄລ່ເອົາຢູ່ໃນຫັ້ນແຫຼະ. ໂດຍ. ເພິ່ນກໍເອີ່ຍມາບາດດຽວ. ແມ່ນ. ຈັ່ງຊີ້ນະ. ຢູ່ບ້ານຂ້ອຍກໍມີ. ແລ້ວບັດນີ້ລະສອງ ໂດຍ. ເຮົາຊິມາເປືອງນຳໂຕຊື້ສີມາທາ. ເອີ ບໍ່ຊື້ສີກໍໄດ້ດອກ. ໂອ້ຍ ກໍງາມຄືກັນ. ງາມຢູ່ ຫາກມັນກະ ມັນອອກຈືດໆ. ໂດຍ. ນະ ກຳເຮົາທາສີໄມ້ຄືຈັ່ງຊີ້ ເພິ່ນທານີ້ມັນກໍຮຸ່ງນີ້ ເຫັນບໍ່? ໂດຍ. ມັນກໍງາມສີໄມ້. ໂດຍ. ເພິ່ນທາສີແລ້ວບັດນີ້. ໂດຍ. ໂຕນັ້ນເດ້ ທາບໍ່ສີ? ບໍ່ທາ. ນີ້ ແຕ່ກໍງາມ. ມັນຊິເປັນທຳນອງນັ້ນ. ໂດຍ. ນະ ມັນຊິເປືອງຫຼາຍຢ່າງ. ໂດຍ. ແຕ່ວ່າຖາມວ່າຄວາມແຂງແຮງ ຄວາມທົນທານນີ້ ກໍແນ່ນອນແຫຼະພີ່ນ້ອງເອີຍ ມັນກໍເປັນໄມ້ແປ້ນນັ້ນແຫຼະ. ໂດຍ. ຊິແຂງແຮງ ເພາະວ່າຂ້ອຍເຫັນໄມ້ສະຫຼາແລ້ວ ທັບໜ້ອຍດຽວຫັ້ນມັນກໍ ແຕກ ແຕກໂລດ. ໂຕນັ້ນນັ້ນ ຕິດ ເຖິງເຮົາແບບເຮົາຍັງນັ່ງຈັ່ງຊີ້ ຄັນເຮົາໄປອັນນັ້ນເພິ່ນລະ ມັນກໍຊິແຕກຄືກັນ. ແມ່ນບໍ່? ໂຕນັ້ນນັ້ນຄວາມແຂງແຮງ ຖາມວ່າແຂງແຮງບໍ່ ມັນກໍບໍ່ປານໃດແຫຼະພີ່ນ້ອງ. ແມ່ນ. ເນາະ ແຕ່ວ່າຄວາມສວຍງາມ ເບັດເສັດຈົບແມ່ນຢູ່ໃນຫັ້ນພີ່ນ້ອງ. ແມ່ນ ຖ້າຖາມວ່າງາມກໍງາມ ເພາະວ່າມັນສີໂຕຫັ້ນເດ ມັນ ມັນຕິດທົນແບບ ມັນບໍ່ອອກເດ້ ເຫັນບໍ່? ແມ່ນ. ແຕ່ວ່າຖ້າແບບເຮົາຢາກ ຄືກໍມັນຄ້າຍໆແບບເປັນເຮົາ ແບບເຂົາເອີ້ນວ່າຫຍັງ ແບບເຮົານອນແລ້ວເຮັດແບບນີ້ຫັ້ນນະ. ພິງ. ແມ່ນ. ຊິບໍ່ທະລຸອອກບໍ່? ບໍ່ ກໍບໍ່ທະລຸດອກ ເພາະວ່າມັນກໍ ມັນຄາເສັ້ນຜ້າຢູ່. ໂດຍ. ມັນກໍເພິ່ນຢາຍແລ້ວ ມັນກໍຢູ່ຊ່ວງນັ້ນມັນຢູ່ ເຮົາກໍຢ່າໄປເຕັງມັນແຫຼະເນາະ. ໂດຍ ເພາະວ່າຂ້ອຍເຫັນແບບວ່າຂ້ອຍຂາຍເດ້ ເວລາເຫັນຄົນຊິເອົາຂຶ້ນຈັ່ງຊີ້ນະ ຕ້ອງມີສາມຄົນ. ສອງຄົນເອົາຂຶ້ນມັນກໍບໍ່ໄດ້ ເພາະວ່າມັນອ່ອນເດ້ ເຫັນບໍ່? ຈັບບໍ່ຖືກຈັງຫວະ ແມ່ນ ບໍ່ຖືກຊ່ວງ ເພິ່ນກໍຄືເວົ້າຫັ້ນນະ ຫັກ ແຕກໂລດ. ແມ່ນ ຈັບໜ້ອຍດຽວກໍຫັກ. ແມ່ນ. ເອົາ ກໍຖືວ່າໄດ້ມາຄົບແລ້ວບາດນີ້ ພີ່ນ້ອງເອີຍ ດີໃຈນຳນ້ອງເພິ່ນຫຼາຍໆເນາະ. ໂດຍ. ກໍມີແຕ່ວ່າຢາກໃຫ້ທັງເຈົ້າແຫຼະລະ ຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນແດ່ ເພາະວ່າມີຢູ່ສອງທ່ານ ທັງອ້າຍເອກນຳແດ່ ແລ້ວກະຜູ້ອ້າຍເພິ່ນເຈົ້າ ອັນທີ່ຝາກເງິນມາຊື້ໂທລະສັບ ແລ້ວກະກັບທາງຜູ້ໃຫຍ່ໃຈດີ ບ່າວຕູນກໍເອົາລວມກັນ ເພາະວ່າມັນເປັນງົບກ້ອນດຽວກັນ. ໂດຍ. ກໍມີແຕ່ວ່າຂອບບຸນຂອບຄຸນທັງຜູ້ໃຫຍ່ໃຈດີຈາກຝັ່ງໄທ ກັບອ້າຍເອກເພິ່ນນຳແດ່ ຈາກຝັ່ງໄທເຊັ່ນດຽວກັນເດີ. ໂດຍ. ໃຫ້ພອນເພິ່ນແດ່ຫຼາຍ ເວົ້າປານນີ້ແຫຼະ. ຂອບບຸນຂອບຄຸນທາງອ້າຍເອກນຳເດີ ແລ້ວກະທາງຜູ້ໃຫຍ່ໃຈດີເພິ່ນນຳ ຂໍໃຫ້ໂຊກ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງເດີ ຂໍໃຫ້ສົມຄວາມປາດຖະໜາ ຄິດສິ່ງໃດເຮັດສິ່ງໃດກະຂໍໃຫ້ສົມຄວາມປາດຖະໜາ ຄວາມເຈັບຢ່າມີ ຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ພະເຈົ້າອວຍພອນ. ສາທຸ ສາທຸເນາະ. ເອົາ ທາງບ່າວຕູນກໍໃນນາມຕາງໜ້າ ພີ່ນ້ອງເອີຍ ເປັນສະພານບຸນໃຫ້ກັບຜູ້ໃຫຍ່ຫຼາຍໆທ່ານເນາະ ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງຜູ້ໃຫຍ່ທັງສອງທ່ານເພິ່ນຫຼາຍໆ ທີ່ໄວ້ວາງໃຈໃຫ້ກັບທາງບ່າວຕູນເປັນສະພານບຸນໃຫ້ເນາະ ກະຖືວ່າໄດ້ມາຮອດຈອດເຖິງແລ້ວເນາະ. ເອົາ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີ. ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍງາຍມືຫຍັງ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ. ຂຶ້ນເໜືອລ່ອງໃຕ້ ໄປໃສມາໃສກໍຂໍໃຫ້ເດີນທາງຕະຫຼອດປອດໄພເນາະ. ສາທຸເນາະ. ມີແຕ່ວ່າທາງອ້າຍກໍຊິເມືອຊັກຜ້າກ່ອນບາດ. ໂດຍ. ຕາອ້າຍດີແລ້ວບໍ່? ກະໄຄແດ່ຫຼາຍ ພໍດີ. ໂດຍ. ເມືອແລ້ວກະແວະຊື້ຢາ ແລ້ວກະ ໂດຍ ໄດ້ຢາຢອດ. ໂດຍ. ນອນໄຫ້ຢູ່ມື້ຄືນນີ້ກໍໄດ້ ໂອ້ຍ ວ່າ ໂດຍ ເຈັບແທ້ໆ ພີ່ນ້ອງເອີຍ ປ້າ ຄືຕາຊິຫຼຸດນີ້. ໂດຍ ມັນແສບເດ້. ແມ່ນ ຈັກຊິແມ່ນແມງຫຍັງແຫຼະ. ໂດຍ ຫາກແມງໄມ້ນີ້ບໍ່ແມ່ນແທ້ໆ. ໂດຍ ແມງໄມ້ໂຕນ້ອຍໆດອກ ແຕ່ມັນ ໂດຍ ຮູ້ສຶກວ່າຊິໂຕໃຫຍ່ເຕີບແຫຼະ. ໂດຍ ຕຳອັບເລີຍກໍເກືອບເສຍຫຼັກນະ. ໂດຍ ຫວ່າງໂຄ້ງເຮືອນນ້ອງໃຈດີນະ ໃກ້ຊິຮອດນະ. ອໍ ໂດຍ ມັນແສບເລື່ອງຂອງເລື່ອງນະ. ໂດຍ ປ້າ ຄືລູກຕາເຮົາຊິຫຼຸດນ້ອງນີ້. ໂດຍ ນັ່ງໄຫ້ຢູ່ບາດນີ້. ໂອ້ຍ ຄິດວ່າໄຫ້ຄິດຮອດເມຍ. ກໍຖືວ່າໄຄແດ່ແລ້ວ ບາດນີ້ເຊົາແລ້ວ ພີ່ນ້ອງເອີຍ ໂດຍ ເນາະ. ມີແຕ່ວ່າມັນອັນນັ້ນ. ໂດຍ ຄຳວ່າບໍ່ເຊົາກໍວ່າຊິມາເອົາຢາດີນຳເຈົ້າຫັ້ນແຫຼະ. ໂດຍ ແຕ່ມັນເຊົາແລ້ວບາດນີ້ເນາະ. ໂດຍ ເອົາ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ໂດຍ ເບິດສູ່ຄູ່ສູ່ຄົນ ລ່ຳລາແຫຼະ ຄລິບນີ້ກໍໄດ້ເນາະ. ໂດຍ ສະບາຍດີເດີພີ່ນ້ອງ. ໂດຍ ອັນລືມເອົາຂະໜົມໃຫ້ເຮີ້ຍ ອັນຂະໜົມຢູ່ອັນນັ້ນ ຕະກ້າລົດໃນພຸ້ນ ແມ່ນ. ໂດຍ ເບິ່ງເອົາຂະໜົມອີ່ຫຼ້າເພິ່ນກ່ອນພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ເອົາຂະໜົມຮອງທ້ອງໄປກ່ອນ. ໂດຍ ຂອບໃຈເດີ. ໂອເຄ ໂດຍ ໄປ ດຽວມື້ແລງເດີ ຊິມາຢ້ຽມໃໝ່ເດີ. ໂດຍ ໂອເຄ ໄປພີ່ນ້ອງເອີຍ ສະບາຍດີເດີ.